ມາຖ່າຍຄລິບສັກຢາເນາະ. ພໍ່ຊື່ສົມສີ ອາຍຸ 40 ປີ ຢູ່ບ້ານທົ່ງ ເມືອງປາກເຊ ແຂວງຈຳປາສັກ ເຂົ້າໂຮງໝໍດ້ວຍອາການໄຂ້ເນາະ ໄຂ້ຮ້ອນ. ມາກະກຽມອຸປະກອນ ແລະ ຢາເນາະ ຢາລົດໄຂ້ ມາລ້າງມື ລ້າງມືກ່ອນ. ແລ້ວພໍ່ຊື່ ພໍ່ສົມສີບໍ? ອາຍຸ ເຈົ້າ 40 ປີ ແມ່ນລະ ຢູ່ບ້ານທົ່ງ ແມ່ນລະ ຢູ່ເມືອງປາກເຊບໍ? ແມ່ນລະ ຢູ່ແຂວງຈຳປາສັກ ເຈົ້າ. ນີ້ພໍ່ໄຂ້ຮ້ອນເນາະ ໄຂ້ຂຶ້ນສູງ ຂ້າພະເຈົ້າຊື່ ຄົງທອງ ຊິມາສັກຢາໃຫ້ພໍ່ເນາະ ພໍ່ນີ້ ນີ້ ສັກຢາຢູ່. ເປັນຫຍັງບໍ່ ພໍ່ເດີ ສັກຢາ ສັກຢາເນາະ ແບ່ງເປັນສີ່ ແບ່ງເປັນສີ່ສ່ວນເນາະ. ອັນນັ້ນໃຫ້ສັກອັນມຸມໜຶ່ງສ່ວນສີ່ ໃຫ້ສັກອັນນ່າມຸມ 45 ອົງສາຢູ່ດ້ານນອກເນາະ. ເຮົາໂຫຼດຂຶ້ນ ມີເລືອດຫຼືບໍ່? ຖ້າວ່າບໍ່ມີເລືອດ ເຮົາສັກໄດ້ເນາະ, ຖ້າມີ ເຮົາກໍນັ້ນມາ. ຂໍນອນຖ້າສະບາຍເດີ. ຖ້າເບິ່ງ ຢາກໃຫ້ພີ່ນ້ອງຂອງພໍ່ເນາະເບິ່ງນຳເນາະ. ຖ້າຢາກເອົາແຟນຊຸດອັນນ່າ ຢາກເອົາແຟນຊຸດນຳມາເຊັດເນາະ ວັນໂຕ ອັນນີ້ຄືອັນເພື່ອຫຼຸດຜ່ອນໄຂ້ເນາະ.